ກຽມຈັດສົ່ງໃຫ້ເນາະ. ລູກຄ້າເພິ່ນຂໍມາໃຫ້ສົ່ງສາຂາດຸສິດເນາະ ຊຸດເຄື່ອງສຽງ 2x2 ພ້ອມອອກງານຝັ່ງບ້ານ ເປີດຢູ່ໄຮ່ຢູ່ນາໄດ້ນະ ດິນສັ່ນສະເທືອນແນ່ນອນເນາະ. ຊຸດນີ້ແມ່ນ 19,800,000 ກີບເນາະ 19,800,000 ກີບ. ຕູ້ຈະເປັນຕູ້ສູດວີວີເນາະ ແບບໂຮງງານເຮົາເນາະ ເພາະວ່າຕູ້ແຕ່ລະຄົນເຮັດກໍບໍ່ຄືກັນເນາະ ຂຶ້ນຊື່ວ່າວີວີ ແຕ່ວ່າຈະເປັນແບບຂອງຮ້ານເຮົາເນາະ. ດອກກໍຈະເປັນດອກອາພີຈີເນາະ ໃສ່ດອກ 1,200 ວັດ ດອກລຸ້ນດີເນາະ ສັ່ງປະເທດຈີນເຮັດພິເສດໃຫ້ເນາະ. ເຫຼັກກ້າໃຫຍ່ ດອກ 1,200 ວັດ ເຫຼັກກ້າໃຫຍ່ສອງຊັ້ນເນາະ ເປັນວອຍສີ່ ເປັນວອຍທອງແດງເນາະ. ແລ້ວສ່ວນຂຸມພະລັງຂັບເນາະ ກໍຈະໄດ້ຕາມນີ້ເລີຍ. ແອມກໍຈະເປັນແບຣນພີເອັດດີເນາະ ພີເອັດດີກໍຄືແບຣນຂອງພໍ່ຄ້າເນາະ ພີເອັດດີຫຍໍ້ມາຈາກເປົາເຮັດດີເນາະ ນີ້ ເປົາເຮັດດີ ເປັນແບຣນຂອງຮ້ານເຮົາເລີຍ. ຕົວນີ້ເປັນແອມ 5,000 ວັດ ວັດລວມ 5,000 ວັດເນາະ ຂັບຊຸດນີ້ໄດ້ສະບາຍເລີຍ. ແລ້ວຄອດສອງທາງ ແລ້ວມິກເຊີ ມິກເຊີມັນຈະມີອີຄິວ ມີບລູທູດ ທຸກຢ່າງໃນໂຕເນາະ ຄົບຊຸດເລີຍ ອອກງານອິເລັກໂທນໄດ້ຕົວນີ້ນະ. ແລ້ວສ່ວນຕູ້ເບສເນາະ ຕູ້ເບສກໍຈະເປັນຕິດຊິນເຕີເນາະ ກັນຝຸ່ນລະອອງໄດ້ ກັນຕາກແດດຕາກຝົນໄດ້ ຕູ້ຊຸດນີ້ເນາະ ເປີດຕາກແດດຕາກຝົນໄດ້. ສົມມຸດຝົນຕົກລົງມາ ບໍ່ຖ້າເກັບເນາະ ເປີດຕໍ່ໄດ້ເລີຍ ຍາວໆເລີຍເນາະ ກັນແດດກັນນ້ຳກັນຝົນໄດ້. ຊຸດນີ້ເປັນສີລະເບີດເນາະ ໄມ້ອັດແທ້ເນາະ ຈະເປັນໄມ້ອັດແທ້ເນາະ ໄມ້ອັດຈາກຫວຽດນາມເນາະ ປະເທດຫວຽດນາມ ຕົວນີ້ໄມ້ອັດຫວຽດນາມ ແລ້ວກະຫູຈັບເຫຼັກ ໃສ່ລໍ້ໃຫ້ພ້ອມເນາະ ແລ້ວກະຂອບເຫຼັກສີລະເບີດຕົວນີ້ນະ. ທັງຕູ້ກາງຕູ້ເບສກໍຈະໃສ່ວິນເຕີເນາະ ຕູ້ກໍຈະມີສະຕິກເກີເບີໂທຮ້ານຫຍັງຄົບຊຸດເນາະ ຕິດຕໍ່ມາໄດ້ ແມ່ນໃຜຢາກໄດ້ເນາະ. ສ່ວນສະຕິກເກີເບສກໍເທ່ໆຈັ່ງຊີ້ເລີຍ ກາງກໍແບບນີ້ເນາະ ເປັນກາງກໍເປັນໜ່ວຍລະ 1,000 ວັດເນາະ ໜ່ວຍລະ 1,000 ວັດ ເບສກໍ 1,200 ວັດ ລວມໆແລ້ວແມ່ນ 4,000 ປາຍວັດເນາະ. ສຳລັບຊຸດນີ້ໃສ່ກັບແອມຕົວນີ້ຖືວ່າເຫຼືອໆເລີຍເນາະ ຖືວ່າຂັບອີ່ມໆ ແລງໆ ອອກງານໄດ້ ຮັບງານອິເລັກໂທນ ງານວັນເກີດ ງານຫຍັງຕ່າງໆ ງານສັງສັນຕ່າງໆ ໄດ້ສະບາຍເນາະ ຖືວ່າດິນສັ່ນຫຼັງຄາສັ່ນ. ເອົາໄປຟັງສຽງກັນເລີຍເນາະ. ຂໍຂອບໃຈ ກຽມຈັດສົ່ງເນາະ. ເອົາມາລອງຢູ່ຂົນສົ່ງເນາະ ລອງສຽງກາງໃບໜຶ່ງກ່ອນ. ອັນນີ້ລອງສຽງກາງໃບນີ້ເນາະ ດັງປົກກະຕິເດີ ໃບທີສອງ ຕົວນີ້ກໍດັງປົກກະຕິເນາະ ເບສໃບໜຶ່ງ ໃບເບື້ອງນີ້ໄດ້ປົກກະຕິເນາະ ໃບທີສອງ ແປດເກົ້າສູນ ທົດສອບ ທົດລອງ ເຮເຮ ຊື່ ຊື່ ທົດສອບ ເຊັກ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ສູນ. ລອງສຽງໄມຕົວນີ້ ລອງສອງໄມ ທົດສອບ ທົດສອບ ເຊັກ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ສູນ ທົດສອບ ເຊັກ ທົດສອບ ໜຶ່ງ ສອງ ສາມ ສີ່ ທົດສອບ ເຊັກ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ສູນ ທົດສອບ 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 ທົດລອງ ທົດສອບ ເອົາໄດ້ປົກກະຕິລະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ສູນ ທົດສອບ ທົດລອງ ທົດສອບ ເຊັກ ໜຶ່ງ ສອງ ສາມ ສີ່ ເຮເຮ ທົດສອບ ທົດສອບ ໜຶ່ງ ສອງ ສາມ ສີ່ ຫ້າ ລອງຖ່າຍທາງໜ້າເບິ່ງ ແລ້ວກໍຖ່າຍເບິ່ງຕູ້ ທົດສອບ ເຊັກ ໜຶ່ງ ສອງ ສາມ ສີ່ ທົດສອບ ທົດລອງ ທົດສອບ ເຮ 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 ທົດສອບ ເຊັກ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ສູນ ທົດສອບ ທົດລອງ ທົດສອບ ເຊັກ ເຊັກ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຮ ເຊັກ ເຊັກ ໜຶ່ງ ສອງ ສາມ ສີ່ ຫ້າ ຮັລໂຫຼ ທົດສອບ. ວິທີການຕໍ່ກໍພະຍາຍາມເນາະ ສາຍເຮົາເຮັດໃຫ້ລະອຽດແລ້ວ ບໍ່ຕ້ອງຖ່າຍໃກ້ຫຼາຍ ດຽວລູກຄ້າເຫັນ ເຫັນບໍ່? ເຮົາຈະໝາຍໃຫ້ແລ້ວ ແຕ່ທາງພຸ້ນເນາະ ສຽງກາງ ສຽງກາງກໍຈະເປັນສີເຫຼືອງເນາະ ໃສ່ສີເຫຼືອງເນາະ ແຍກກັນ ແຍກສີ ກາງກໍໃສ່ບລັອກກາງເນາະ ອັນນີ້ເປັນກາງ ອັນນີ້ກໍເປັນກາງ ແຊກັນໄປ ຢ່າຫຼົງເອົາ ຢ່າຫຼົງມາແຊໃສ່ກັນຈັ່ງຊີ້ເນາະ. ໄໝ້ ແອມມັນຊິໄໝ້ ຫຼືວ່າດອກຂາດເນາະ ຫ້າມເຮັດ. ເລື່ອງໃສ່ ໃສ່ໄດ້ເນາະ ແອມມັນຕັດ ບາງເທື່ອກໍບໍ່ຕັດ ເທື່ອກໍໄໝ້ເນາະ ເພາະວ່າແອມມັນບໍ່ຕັດ. ແລ້ວແມ່ນການຕໍ່ອີກບາດນີ້ ຢ່າຫຼົງເນາະ ຢ່າຫຼົງເອົາເບສໄປໃສ່ກາງ ນີ້ ເຫັນບໍ່? ເອົາກາງໄປໃສ່ເບສ ມັນບໍ່ດັງ ເລັ່ງຈັ່ງໃດກໍບໍ່ດັງ ເພາະວ່າມັນທຳງານຜິດຄວາມຖີ່ແລ້ວເນາະ. ໃຫ້ໃສ່ກາງບໍ່ກາງ ເບສບໍ່ເບສ ນີ້ ໃສ່ມັນ ມັນຈັ່ງດັງ ເຫັນບໍ່? ດັງບໍ່? ຄັນເອົາກາງມາໃສ່ເບສ ມັນຈະບໍ່ດັງ ສຽງເບສມັນກໍຈະເປັນສຽງກາງ ແລະ ສຽງກາງມັນເປັນສຽງເບສບໍ່ໄດ້ເລີຍ. ຖ້າເປີດປ່ອຍແລ້ວ ມັນປົກກະຕິໄດ້ນະ ເນາະ ມັນບໍ່ມີສຽງເລີຍ. ດອກກາງມັນຈະຂາດເນາະ ລູກຄ້າບາງຄົນຕໍ່ບໍ່ຖືກເນາະ ຫຼົງຕໍ່ຊິເອົາເບສໄປໃສ່ກາງ ກາງໄປໃສ່ເບສ. ຂໍ້ເສຍຄືດອກກາງມັນຈະຂາດເນາະ ຖ້າວ່າເປີດແຮງທັນທີເລີຍ ມັນຈະຂາດພຸດບາດດຽວ ເພາະວ່າວັດມັນໜ້ອຍເນາະ. ກໍຄືເບສ ເບສມັນວັດຫຼາຍ ເພາະວ່າໃຫຍ່ ທອງແດງໃຫຍ່ມັນກໍຈະບໍ່ຂາດ. ແລ້ວກໍພະຍາຍາມເນາະ ນີ້ ຢ່າມາສຸບຕໍ່ໃສ່ກັນນີ້ນະ ຂົ້ວເບສຂົ້ວກາງຄົນລະແຊນແນວກັນ ມາສຸບຕໍ່ໃສ່ກັນຈັ່ງຊີ້ ໄໝ້ທັນທີເລີຍ. ບໍ່ດອກໄໝ້ກໍແອມໄໝ້ ບາງເທື່ອກໍມັນກໍຕັນເນາະ ໂຊກໃຫ້ມັນກໍບໍ່ຕັນ. ປະມານນີ້ເນາະ ໃນການຕໍ່ການໃຊ້ງານ ຫ້າມຕໍ່ຜິດເດັດຂາດເນາະ ເພາະວ່າມີລູກຄ້າເຮົາເຄີຍຕໍ່ຜິດມາກ່ອນແລ້ວເນາະ ເພາະວ່າຊ່ວງນັ້ນເຮົາບໍ່ໄດ້ໝາຍໃຫ້ຟ້າວວຽກເນາະ. ແຕ່ຊ່ວງນີ້ເຮົາເຮັດລະອຽດໃຫ້ແລ້ວ ກໍຄືການໝາຍການຕໍ່ໃຫ້ດີໄຊຄົນລະສີກັນເລີຍນີ້. ຕົວນີ້ເປັນສຽງກາງເນາະ ໃສ່ແຊນແນວທີໜຶ່ງ ສ່ວນເບສໃສ່ແຊນແນວທີສອງ ເປັນສີສົ້ມຈັ່ງຊີ້ເນາະ ສີສົ້ມຈັ່ງຊີ້ເລີຍ ມັນກໍຈະບໍ່ຫຼົງກັນເນາະ ງ່າຍໆ ການຕໍ່ເນາະ. ຈັ່ງເວົ້າແຫຼະ ນີ້ ເອົາເບສໄປໃສ່ກາງ ກາງໄປໃສ່ເບສ ມັນກໍຈະບໍ່ດັງ ເພາະມັນທຳງານຄົນລະຄວາມຖີ່ກັນ. ເບສມັນກໍປຽບສະເໝືອນຄົນກ້າມໃຫຍ່ ກາງມັນກໍຊິປຽບສະເໝືອນຄົນກ້າມນ້ອຍ ຄົນກ້າມນ້ອຍໄປຍໍໜັກບໍ່ໄດ້. ຕົວນີ້ມັນເປັນເບສ ໃສ່ເບສມັນກໍຈະດັງຕຶ້ມໆເນາະ ບໍ່ຕ້ອງຟ້າວເປີດແຮງເນາະ. ແນະນຳໃຫ້ຕໍ່ໃຫ້ມັນຖືກກ່ອນເນາະ. ເຮົາຈະສຽບໄວ້ໃຫ້ເນາະ ໃຫ້ຮຽບຮ້ອຍເນາະ. ຕົວນີ້ແມ່ນເບສ ຕົວນີ້ແມ່ນກາງ ແມ່ນລູກຄ້າໄປຕໍ່ເຂົ້າເບສເລີຍເນາະ ບໍ່ຕ້ອງຖອດເນາະ. ຕົວນີ້ເວລາຖອດມ້ຽນເກັບໄວ້ ເວລາເຄື່ອນຍ້າຍກໍໃຫ້ຖອດກັບມາໄວ້ບ່ອນເກົ່າເນາະ. ນີ້ ຖອດກັບມາໄວ້ ເອົາຂຶ້ນໄວ້ໃນນີ້ເລີຍ. ນີ້ ແລ້ວສ່ວນຕົວພ່ວງກໍໄປພ່ວງຢູ່ຕູ້ເນາະ. ຕົວນີ້ຈະເປັນຕົວພ່ວງເນາະ ຄົນລະສີກັນເລີຍ ເບສກໍສີສົ້ມ ກາງກໍສີເຫຼືອງ ເພື່ອບໍ່ເປັນການຫຼົງ. ຈະເຮັດໃຫ້ລູກຄ້າແບບໃຊ້ງານງ່າຍເນາະ ບໍ່ຫຼົງ ເອົາກາງໄປໃສ່ເບສ ເບສໄປໃສ່ກາງເນາະ ໃຊ້ງານງ່າຍ. ແບບກັນຍີ່ປຸ່ນເລີຍເນາະ ແລ້ວລູກຄ້າໄດ້ຂອງໃໝ່ ສ່ຳເອົາຢູ່ຮ້ານເນາະ ເຄື່ອງມືໜຶ່ງ ງາມໆ ດີໆ ແບບດີໆ ກັນຝຸ່ນ ກັນກະແທກກັນເນາະ ຫຼາຍຊັ້ນ. ຕູ້ເບສກໍແບບກັນຂີ້ຝຸ່ນໃຫ້ເນາະ ງາມໆ ຈັ່ງຊີ້ເລີຍ. ເອົາ ຈັດສົ່ງ ຈັດສົ່ງອະນຸສິດເນາະ ເຕັມຄັນລົດ. ຜູ້ສາວຂົນສົ່ງ ສົ່ງແທ້ສົ່ງຈິງເດີ ຝາກຊ່ອງກໍໄດ້ເດີ ລົງຕິກຕັອກ ຈັດໄປເນາະ ສົ່ງຕ່າງແຂວງ ອະນຸສິດເນາະ. ລົດຄັນນີ້ເຍີະເລີຍ ສົ່ງອະນຸສິດ ຮັບເອົາເລີຍ ບໍ່ເຊື່ອ. ຈັດສົ່ງລະ ລົດອະນຸສິດເດ້ ອະນຸສິດລະ. ອ້າວ ຈັດສົ່ງ ຈັດສົ່ງລະ ລົດມາຮັບເອົາແລ້ວເດີ ອະນຸສິດນະ ຕ່າງແຂວງ ໂຊເຟີ. ຈັດສົ່ງໃຫ້ ຈັດໄປເນາະ ສົ່ງຕ່າງແຂວງ ອະນຸສິດເນາະ. ລົດຄັນນີ້ເຍີະເລີຍ ສົ່ງອະນຸສິດ.